ມາເດີ ໜຶ່ງ ສອງ ສອງ ສາມ ຍັງ ເບິ່ງ ເຮັດກ່ອນ ງັດກ່ອນ. ເອີຍ ຈານມີ ໂອ້ ເຮັດຫຍັງບໍ່ຈານມີ? ເປັນຫຍັງອີກຈານ? ຜີເຂົ້າບໍ່? ໂທ້ ພີ່ນ້ອງເອີຍເນາະ ອ້າວ ເປີດພາບມາບັດນີ້ ພີ່ເດີ ພີ່ນ້ອງເດີ ມາເຮັດທຸລະກິດ ໂອ້ ຈັກຊິລົ້ມ ຈັກຊິເຈັງ ພີ່ນ້ອງ. ໂຕນີ້ມັນບໍ່ເຕັມໄດ໋ນີ້ ເຮົາຕ້ອງທັງໄດ໋ ເວລາເຮົານັ້ນ ເຮົາກໍຕ້ອງທັງເລີຍນະ ເພາະມັນໂກນຢູ່ເດ້. ຊິປູກກາເຟ ພີ່ນ້ອງເອີຍ ກາເບຍກາເຟ ບໍ່ໄຫວແລ້ວຊື້ນີ້ ນີ້ ຄັນເຂົາມີຕົ້ນກາເຟນີ້ກໍປະມານ 3000 ປີໜ້າກໍຢ້ານ 4000 ພີ່ນ້ອງເນາະ. ບ່າວນົງກໍເລີຍວ່າຊິປູກບາດນີ້ເນາະ ຊິກ້າເອົາ ກ້າແລ້ວມາ ມັນໄດ້ຫຼາຍແລ້ວມາປູກ ໄປປູກກາເຟຢູ່ສວນນັ້ນແຫຼະ ທີ່ບ່ອນຖືກຜົນກະທົບນັ້ນແຫຼະເນາະ. ຖ້າເພິ່ນຕັດແລ້ວຮຽບຮ້ອຍ ບ່າວນົງກໍຊິເອົາໂຕນີ້ລົງ ເພາະປີໜ້າເດ້ເຂົາຊິເຮັດ ກໍເລີຍວ່າຊິເອົາໂຕນີ້ລົງບ່ອນເຂົາດຸດນັ້ນແຫຼະ. ໝົດຫຼາຍເຕີບໄດ໋ ຢູ່ຫັ້ນກໍເປັນພັນ ລະດັບ 2-3,000 ພຸ້ນແຫຼະຢູ່ຫັ້ນ ປູກບ່ອນຫັ້ນ ແຕ່ວ່ານັບມັນຍັງເປັນພັນຢູ່ເດ້. ບ່າວນົງນັບກໍຍັງພັນ ຄັນລວມໝົດກໍປະມານ 1500 1600 ນີ້ເນາະ ລວມໝົດເດ້ ໂຕຖືກ ແຕ່ວ່າເຂົານັບບໍ່ໝົດຊື່ໆເນາະ ເຂົານັບໃຫ້ແຕ່ບ່າວນົງມີແຕ່ 1200 ຊື່ ຄັນບໍ່ນີ້ 1600 ພຸ້ນແຫຼະ. ບ່າວນົງນັບກະບໍ່ທັນ ສອງຄົນຜົວເມຍນັບ ເຂົາໂຕລືມ ເຂົາກໍບໍ່ໄດ້ນັບຫັ້ນນະ ຈັ່ງຊີ້ເນາະ. ກໍເລີຍວ່າຊິກ້າເບຍໂຕນີ້ໄປຊຳບ່ອນທີ່ເຂົາຖືກຜົນກະທົບນັ້ນເນາະ ເພາະເຂົາກໍຊິດຸດໄປເລີຍເດ້. ບ່າວນົງກໍບ່ອນມັນມີກົກຕາຍແດ່ຫຍັງແດ່ນະ ເຮົາກໍຊຳປະມານ 2000 ນັ້ນແຫຼະ ບ່ອນ 2000 ບ່ອນຖືກ ກໍເລີຍວ່າຢາກກ້າປະມານ 6000 ເນາະ ປະມານ 6000 ໃຫ້ນ້ອງຫັ້ນ 1000 ບ່າວນົງ 5000 ຫັ້ນນະ ຊິກ້າແບບນັ້ນ. ຖ້າເພິ່ນຢາກກ້າຕໍ່ອີກ ບ່າວນົງກໍຊິຊື້ທົ່ງໃຫ້ເພິ່ນອີກເນາະ ເພິ່ນຈະໄດ້ 3000 4000 ກໍແລ້ວແຕ່ເພິ່ນວ່າ ແຕ່ບ່າວນົງເອົາ 5000 ເນາະ ເພາະວ່າ 1000 ໃຫ້ນ້ອງຊື້ທົ່ງ ຫຼືວ່າບ່າວນົງເອົາ 6000 ຊິບອກນ້ອງແນວນັ້ນ ແລ້ວບັດນັ້ນນ້ອງເພິ່ນຢາກໄດ້ກໍໃຫ້ເພິ່ນຫາເອົາເອງ ບ່າວນົງຊິຊື້ທົ່ງມາໃຫ້ ເພາະດິນມັນກໍງ່າຍຢູ່ ຂຸດເອົາແທ້ນີ້ເນາະ ມັນງ່າຍ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍເນາະ. ມື້ນີ້ກໍຊິມານີ້ແຫຼະນີ້ເນາະ ມາກ້າເບຍ ບໍ່ໄດ້ໄປໃສດອກມື້ນີ້ ກ້າເບຍກະ ອັນນີ້ມັນແລ້ວນີ້ເນາະ ເພາະວ່ານີ້ຈັກຊິພໍຈັກບໍ່ ຢ້ານແຕ່ບໍ່ພໍໂຕນີ້. ຊິພໍຢູ່ບໍ່? ຕ້ອງຊື້ນັ້ນເດ້ ຕ້ອງໄປເອົານັ້ນແຫຼະ ໄມ້ຊິໄພເດ້ ເຮັດຫຼັກສູງສ່ຳນີ້ ບໍ່ສູງຫຼາຍດອກ ສ່ຳນີ້ພໍແຫຼະ ວິດ ໂຕນີ້ຕ່ຳໂພດໂຕນີ້ ໂຕນັ້ນຊິໄດ້ຢູ່ໂຕນັ້ນ ເອົາຊິໄພໜຶ່ງຫັ້ນນະ ຂຸດຫຼັກໜຶ່ງຫັ້ນ ເຮົາດຶງມັນເຄັ່ງໆເດ້ ໂຕ ໂຕກາງຫັ້ນແຫຼະ ວິດຫົວໜ້ອຍໜຶ່ງນະ ບໍ່ວິດຫຼາຍເດ້ ສ່ຳນີ້ ພຽງມັນມີຊ່ອງລະບາຍອາກາດຫັ້ນນະ. ຖ້າມັນນັ້ນຫຼາຍມັນຊິອັບ ເພາະເຂດນີ້ເຂດຮ້ອນເນາະ. ເອົາລຸ່ມກໍໄດ້. ໂອ້ ຂຸດພຽງມັນນີ້ບໍ່? ມາພຽງກໍໄດ້ນະເວີຍ ລຽນຊື່ໆ ເປັນຫຍັງ? ມັນບໍ່ຫຍັງດອກ ມັນນັ້ນຊື່ ເຮົາຂຸດເຮັດເປັນແຖວນີ້ ຂຸດແຖວກ່ອນນີ້ ແຖວແລ້ວກໍ ໂອ້ ໜັກເດ້ຕອນນັ້ນ ເສົາຈານ ເສົາຈານ ເສົາຈານ. ຊອດຈານເດ້ ຕັ້ງແຕ່ພຸ້ນແຫຼະ. ວ່າຄັນເຮົາໃສ່ນ້ຳມັນກໍອອກຄືກັນ. ຕັ້ງແຕ່ສະໄໝເຮັດຫຼັກພຸ້ນເດ້ ຫຼັກຈານເປັນແບບ ຊອດຈານປາເດ້. ໂອ້ ພຸ້ນເດ້ ມັນບໍ່ໄດ້ບັງຫຍັງເດ້ນີ້ ຕັ້ງຍາກເດ້ ຈານຕົວນັ້ນເດ້ ຕັ້ງຈານບັກໃຫຍ່ພຽງ ມັນຕັ້ງຍາກເດ້ ຈານຕົວນັ້ນ ມັນໃຫຍ່ເດ້ ເອົາຕັ້ງ ບັງໜ້ອຍໜຶ່ງກໍບໍ່ໄດ້ນະ ບັງຕົວນີ້ກໍບໍ່ໄດ້ ກົກໄມ້ກົກຕອກບັງບໍ່ໄດ້ ຄືໃນນີ້ບໍ່ໄດ້ເດ້ ດຽວນີ້ ມັນບໍ່ຄືຈານນີ້ເດ້ ຈານເຄເບິນຕົວນີ້ສະບາຍ. ບໍ່ອອກດອກນີ້ ເບິ່ງ ອອກຢູ່ດອກ. ຍາມຝົນນະມັນອອກບໍ່ແໜ້ນ. ແກ່ນເດ້ ຫາເລືອກໄມ້ແກ່ນນະເຮັດ ຫຼັກຈະ ອໍ ຕ້ອງໃສ່ນ້ຳອີກຫັ້ນ ເອົານ້ຳມາຖອກນີ້ ມັນລອງແລ້ວເລີຍ. ເອົາຫີນອອກ ໄດ້ແລ້ວ. ໂອ້ ມາເດີ ໜຶ່ງ ສອງ ສອງ ສາມ ຍັງ ເບິ່ງ ເຮັດກ່ອນ ງັດກ່ອນ. ໄດ້ແລ້ວນະ ມາເດີ ໜຶ່ງ ສອງ ສາມ. ໂອ້ຍ ຄັນເອົາລົມພັດເດ້ ຢ້ານລົມພັດງັດ. ໂອ້ ລືມເອົາມາຢາສີດັງ ດັນດັງເດ້ ໄປ. ໂອ້ ເລິກ ງັດໄປທາງພຸ້ນກ່ອນ ເອົາ. ໂອ້ ໂອ້ ເມັດໜຶ່ງ 80 ຫັ້ນແຫຼະ ໄມ້ປະດົງບໍ່ຈັກ ຄືຈະໄມ້ປະດົງບໍ່ຈັກ ບໍ່ຂຶ້ນຈັກດິ ໜ້ອຍໜຶ່ງ. ເຫັນໄໝ ຂຸດສວນເອົາຕົວນັ້ນນະ. ເອົາໄປທາງໃດ? ທາງພຸ້ນບໍ່? ເຂົາວ່າທາງນີ້ ເຂົາ ມັນໄດ້ 10 ແມັດແມ່ນບໍ່? 10 ແມັດ ເອົາທາງນີ້ເຂົາ ທາງນີ້ກະເທີນຈະໄດ້ຕັດໄດ້ທາງນີ້ ຜ່າຕອນເຮົາຊິໄດ້ຕັດທາງນີ້ ທາງນີ້ແຄ່ນີ້ ມັນໄດ້ສ່ຳໃດເຮົາກະອ້ອມຮົ້ວຕອນພຽງນັ້ນ. ຕົວນີ້ເດ້ ປະຢູ່ນີ້ບໍ່? ຮະ? ມັນໄປດັງເນາະ. ພີ່ນ້ອງເອີຍ ໂອ້ ໄກ່ ມີໄກ່ ປະ ໄດ້ຢູ່ດອກ ຈັກໜ້ອຍຈຶ່ງຈົບໄປ. ກໍບໍ່ໄດ້ລຽນຫຍັງມາກມາຍນະ ລຽນນີ້ໄປ ລຽນໄປກໍໄດ້. ໂອ້ ຕອນນັ້ນ ສອດເຂົ້າເລີຍ. ໄມ້ຊຶກໄຜ່ເດ້ເນາະ ອັນດຽວເນາະ. ຊິຍັງໃສ່ຫັ້ນນະ ພັງໝົດແລ້ວບໍ່ຫຼັກ. ນ້ອຍໆກໍໄດ້ນະ ປີໜຶ່ງຊື່. ຮະ? ມາຕື່ນແທ້ຕົວນີ້ເວີຍ. ກໍລົ້ມແລ້ວນີ້ ຫັກສະແລັດ. ຂຸດເຫັນບໍ່ຄຳໄປຈັກ. ເອີຍ ຈານມີ ໂອ້ ເຮັດຫຍັງບໍ່ຈານມີ? ເປັນຫຍັງອີກຈານ? ຜີເຂົ້າບໍ່? ເອີຍ ແຮງຢູ່ແຮງເຈັບແຫຼະ ຍັງບໍ່ເຮັດແຮງເຈັບແຫຼະຄົນເຮົາ. ຍັງໜຸ່ມຍັງນ້ອຍບັກໄຄລັງແຫຼະ ບໍ່ທັນເອົາລູກເອົາເມຍເດ້ ເອົາເມຍສ່ຳໃດ? ໂລກໄພໄຂ້ເຈັບ ມັນບໍ່ເລືອກພີ່ນ້ອງເອີຍ ມັນເລືອກເດັກນ້ອຍເດັກໜຸ່ມແລ້ວເດ. ໂອເຄພີ່ນ້ອງເນາະ ຈັກໜ່ອຍຊິຍັງກ່ອນ. ມານີ້ ຕັ້ງ ຢູ່ມານີ້. ດິນງາມເດ້ ດິນຕົວນີ້ ດິນດຳ. ເອົາໜ້າດິນນີ້ ເອົາ ຂຸດເອົາແຕ່ໜ້າດິນ. ສວນໄປເລື້ອຍໆເນາະ ຂູດກ່ອນ. ເອົາ ເຮັດໄດ້ອີກ ຫຼືວ່າເຮັດນັ້ນ ຫິວເຂົ້າເດ້ ບໍ່ໄດ້ກິນເຂົ້າເຊົ້າ. ບໍ່ຢາກເອົາໜ້ອຍໆເນາະ ຖ້າກິນກ້ອຍປາ ຖ້າກິນປາພຸ້ນເນາະ. ຫາ ບໍ່ໄດ້ກິນເຂົ້າບໍ່? ກໍໝາກຄຸງຍ້າຍປູກບ່ອນອື່ນ ມັນບໍ່ນັ້ນດອກ ມັນບໍ່ເປັນ ມັນງຳ. ໄປ ເນີແປນ. ພໍບໍ່? ຫຼາຍເນາະ ຫຼາຍ ຮະ? ຂີ້ນັ້ນເດ້ ເອົາມາ ຊອບໜຶ່ງ ໜ້າຈະພໍມັ້ງ ໄກ່ ພໍຢູ່ ກິນຫຼາຍໂພດບໍ່ໄດ້ເດ້. ໄປ ໜັກ ໜັກພີ່ ນ້ອຍ. ໃຊ້ແຮງງານເດັກນ້ອຍ ເພິ່ນຍັງມາຊ່ອຍ. ມັນກໍບໍ່ໄດ້ໜັກເດ້. ຢູ່ຫຼິ້ນເດ້ ຢູ່ຫຼິ້ນຊື່ໆ. ເອົາ ພໍແລ້ວມັ້ງເອີຍ ພໍແລ້ວ ເນາະ. ປະສົມນະ. ໃສ່ຜ້າປາດຈວດ. ໂອ້ ນີ້ປະທານເລກຈັບໃຫ້ກັນເລີຍ. ໄດ້ແລ້ວ ຢ່າງນີ້. ໂອ້ ບໍ່ຂາດ. ໄກ່ ເຫຼືອມູນ ມູນນະເນາະ ໄກ່. ໂອ້ ເລື່ອງແລ້ວ. ມາ ແກບ ໃສ່ແກບ ສາມສອບພໍ. ໂອເຄບໍ່? ໄດ້ເດີ. ແກ່ຢູ່ ມັນບໍ່ໜັກ ມັນບໍ່ໜັກເດ້. ບໍ່ໜັກປານໃດ. ແຕ່ສອງສອບພໍເນາະ ສອງສອບແຫຼະພໍແລ້ວ. ແກ່ຕົວນີ້ມັນຫຍາບຢູ່ ຮະ ມັນແກ່ມັນໝຸ່ນເນາະ. ນີ້ແຫຼະແກ່ຕົວນີ້ ບໍ່ມີແກ່ມັນໝຸ່ນຢູ່ນີ້ ນີ້ເຫັນໝຸ່ນ. ງາມບໍ່? ສ່ວນເລື່ອງວ່າສ່ວນ ເຮັດເດ້ ເຮັດສ່ວນນີ້ໃສ່ ເຫັນບໍ່? ກິນພຸ້ນເດ້. ໂອ້ຍ ສວຍເລີຍ. ເດ້ ສ່ວນພໍ່ຈະບໍ່ຢູ່ບໍ່? ຮະ? ໄປຕັ້ນ ໃຊ້ສ່ວນອັນນີ້ ສ່ວນຈ້ະ ຢູ່ນາ ຢູ່ນາ. ໂອ້ຍ ລືມຊື້ ລືມຊື້ມາ ລືມຊື້ມາຢູ່ເຮືອນ. ສ່ວນຂ້ອຍຢູ່ນາ ສ່ວນໃຫຍ່ເດ້ຫວານ ສ່ວນແທ້. ເຮືອນໃຫຍ່ ເຮືອນໃຫຍ່ບ້ານນີ້ນະ ເດ້ ມື້ເຊົ້າເດ້ ໝົດ ຖ້າພີ່ຢູ່ໃສ ສວນໃຫຍ່ຕົວສວນມັນຢູ່ໃສ ຢູ່ໃສ ບໍ່ເຕ້ຍ ສວນໃຫຍ່ບ້ານນີ້ຢູ່ໃສ? ແລ້ວດຽວກໍໄດ້ແລ້ວ. ປ່ຽນກັນ ສ່ຳນີ້ກໍເຫຼືອແລ້ວເນາະ ນີ້ກໍຫາຍແລ້ວ ເອົາ ເບິ່ງ ກິນປອມບອກກັນເລີຍ ສອງຢ່າງ. ບໍ່ແຫ້ງເລີຍ ໄຟກຳລັງແຮງ. ເນາະ ມັນເປັນເມື່ອຍບໍ່? ແຂງແຮງ. ສ່ຳຫຼາຍດອກ ສ່ຳດຽວເນາະ. ໄດ້ເລີຍບໍ່? ເອົາ ໄປຫາພຸ້ນດິ. ເອົາເລີຍຊະເນາະ. ໂອ້ຍ ນີ້ ນີ້ ມາເດີ ສາວໜູນາ. ສວນດິນຊອຍບໍ່? ອອກກຳລັງກາຍເດ້ ອອກກຳລັງກາຍ ລົດຫຸ່ນເດ້ ໂດຍ ສະບາຍດີເດີ ໂດຍ ລົດຫຸ່ນລົດຫ້ອຍເດ້ ສະລາຍໄຂມັນເນາະ ໄດ້ຫຸ່ນແລ້ວ ອັນນີ້ໄດ້ກ້າມຕົວນີ້. ມີຝຸ່ນຂອງນຳອີກຕິ ແມ່ນ ວ່ານີ້ໃສ່ຝຸ່ນຂອງກັນ ສ່ວນທີ່ວ່າເຮັດແລ້ວມື້ວານນີ້ ຂອງກ້ອນນະ ຮອດບໍ່ພັນນີ້ໄດ້ນັບແລ້ວບໍ່? ໃສ ນີ້ແຫຼະຕົວຍັບມື້ວານນີ້ ຮອດແລ້ວ ຄັກເນາະ ຕົວນີ້ທຸກຍາກເດີລູກຫຼານ ເພິ່ນບໍ່ເຄີຍຂະໜາດນີ້ໃດ ນ້ຳມູນມອນຫັ້ນ ໂອ້ ສະບາຍ ເອີ ເປັນອັນນັ້ນແລ້ວ ນີ້ມັນທຸກມັນຍາກ ເປັນແບບນີ້ຫັ້ນນະ ອອກກຳລັງກາຍ ໂອ້ຍ ບໍ່ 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 ນີ້ອອກກຳລັງກາຍ ມາປ່ຽນກັນມາ ປ່ຽນກັນມາ. ອາຫານດີບໍ່? ເພິ່ນອາຫານດີ ປ່ຽນບໍ່ໄດ້ເລີຍ ວ່າສາຍໄດ້ອາຫານດີ ຕວງມີດຽວບໍ່? ດຽວນີ້ແຫຼະ ດຽວເດ້ ຢູ່ດຽວ ເປັນຫຍັງເນາະ ໂອເຄ ມີແຕ່ຊິນີ້ກ່ອນ ຈັກໜ້ອຍກໍຊິຫາຍຖົງພີ່ເນາະ ແຕ່ວ່າລຽນຕົວນີ້ກ່ອນ ໄປລຽນກັນກ່ອນ ເພາະວ່າເນາະ ໄປຕັດໄມ້ມາເຮັດຫັ້ນນະ ເຮືອນຮົ່ມບໍ່? ເຮືອນຮົ່ມກ່ອນ ດຽວປະຢູ່ນີ້ ຢ້ານໝາກມັນຕົກໃສ່ນະ ພໍດີ ຄັນບໍ່ເຮັດຢູ່ນີ້ກໍ ຄັນບໍ່ມີໝາກຊິເຫຼືອຢູ່ ວ່າເຮັດເຮືອນຮົ່ມເນາະ ເນາະ ໂອເຄເນາະ ທີນີ້ມັນກໍຊິຈົບຄລິບນີ້ກ່ອນເນາະ. ມີແຕ່ລໍເບິ່ງ ລໍຊົມ ລໍຕິດຕາມເນາະ. ໃນຄລິບທາງບ່າວມິກເນາະ ບ່າວມິກບໍ່ໄດ້ຖ່າຍດອກເນາະ ເພາະຊ່ອງເພິ່ນບໍ່ໄດ້. ມີແຕ່ສາວໜູນາ ແລ້ວກໍທາງບ່າວຊາຍເພິ່ນເນາະ. ເອົາ ກະຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ພົບກັນໃໝ່ຄລິບໜ້າເດີເພື່ອນເດີ. ຄລິບນີ້ຂໍກ່າວຄຳວ່າສະບາຍດີ ໄປ ບາຍບາຍ.